ເອົາ ເກີດອຸບັດຕິເຫດພີ່ນ້ອງ ຢູ່ໜ້າຮ້ານຕັດຜົມ ສົດໆຮ້ອນໆເລີຍມື້ນີ້ ວັນພະຫັດທີ 25 ເດືອນ 9 ປີ 2025 ໃນຕອນທ່ຽງ ຫຼືວ່າຕອນ 12 ໂມງເນາະ ຕອນທ່ຽງເນາະ ເກີດລົດໃຫຍ່ຖອຍຫຼັງມາ ແລະລົດຈັກ ລົດມໍເຕີໄຊແລ່ນເບກບໍ່ຢູ່ ລົດໃຫຍ່ຖອຍຫຼັງ ເພາະວ່າຊິລ້ຽວເຂົ້າສາມແຍກເຂົ້າໄປວັດນີ້ ເພາະວ່າທາງໜ້າເຂົາຕັນທາງ ເຂົາເຮັດທາງໄປບໍ່ໄດ້ ເຂົາຕັນທາງໄວ້ ແລ້ວຊິລ້ຽວໄປທາງສາມແຍກ. ມາເບິ່ງນຳກັນພີ່ນ້ອງ ລົດມໍເຕີໄຊ ລົດຮອນດ້າ ຮອນດ້າເວຟ ຕຳກັບລົດໃຫຍ່ປາເຈໂຣ. ລົດໃຫຍ່ນີ້ບໍ່ເສຍຫາຍປານໃດ ແຕ່ລົດຈັກນີ້ເສຍຫາຍ ກະຕ່າກັບໂກບໜ້າ ເປ່ເພ ແຕກ ໝຸ່ນຍັບ ແຕ່ຄົນກໍບໍ່ເປັນຫຍັງດອກຄົນ ມີແຕ່ລົດຮອນດ້າເວຟ ຮອນດ້າເວຟ 100 ນະ ເສຍຫາຍກະຕ່າກັບໂກບໜ້າ ຫຼືວ່າບັງຕົມໜ້າເນາະ. ເພິ່ນກຳລັງເຄຍກັນຢູ່ ມີສຽງຫຼາຍຢ່າງ ກໍເລີຍປິດສຽງພາກເອົາ ຈັກສຽງເພິ່ນເຮັດທາງແດ່ ອຶກກະທຶກນຶກນອງ ຈັກສຽງເຂົາເຈົ້າເຮັດກຳແພງແດ່ ເພາະວ່າທາງຂ້າງເພິ່ນເຮັດກຳແພງເຮືອນເພິ່ນ ຫຼາຍສຽງປະສົມປະສານກັນ ໄດ້ປິດສຽງພາກເອົາ. ມາເບິ່ງເພິ່ນໂຊກັນ ເພິ່ນເຄຍກັນ ອະທິບາຍໃສ່ກັນ ໃຜຜິດໃຜຖືກ. ຜູ້ລົດໃຫຍ່ນີ້ນຸ່ງໂສ້ງຂາຍາວ ໃສ່ເສື້ອແຂນຍາວ ໂສ້ງສີດຳ ໃສ່ເສື້ອແຂນຍາວຕາກະໂລ. ຜູ້ນັ້ນມາເຄຍໃຫ້ເປັນຄົນກາງ ເພິ່ນກໍເປັນເຈົ້າໜ້າທີ່ ແຕ່ເພິ່ນບໍ່ໄດ້ໄປການມື້ນີ້ ເພິ່ນກໍເປັນຕຳຫຼວດນະ. ນີ້ພໍ່ຕູ້ລາວ ຕູ້ລາວກໍມາເບິ່ງນຳ ແລ້ວພໍ່ຕູ້ສະເຫຼີມ ພໍ່ໃຫຍ່ສະເຫຼີມເນາະ ຢູ່ຂ້າງຫ້ອງຟາກທາງ ມາເບິ່ງມາເຄຍຊ່ອຍກັນ ວ່າໃຜຜິດໃຜຖືກ. ທາງລົດໃຫຍ່ເພິ່ນກໍບໍ່ຍອມເນາະ ເພິ່ນກໍວ່າລົດຈັກ ລົດນ້ອຍ ລົດຈັກຮອນດ້າເວຟ 100 ບໍ່ເບິ່ງວ່າຊີ້ ເບິ່ງກໍບໍ່ທັນແຫຼະ ລົດມາໄວເນາະ ລົດເບກບໍ່ທັນເນາະ ເພິ່ນກໍບໍ່ຍອມ ຕ່າງຄົນຕ່າງບໍ່ຢາກຜິດ ລົດໃຫຍ່ກໍບໍ່ຢາກຜິດ ໄດ້ເຄຍກັນປະມານດົນເຕີບ. ລົດໃຫຍ່ກໍ ທຳມະດາກໍລົດໃຫຍ່ແຫຼະຜິດເນາະ ຖອຍຫຼັງມາເນາະ ເພາະວ່າລົດນ້ອຍ ລົດຈັກ ລົດເວຟ 100 ກໍແລ່ນມາປົກກະຕິເນາະ ກໍເບກບໍ່ທັນຢູ່ແລ້ວແຫຼະ ມາດ້ວຍຄວາມໄວເນາະ ກໍຊິເບິ່ງເພື່ອທັນກໍເອົາບໍ່ທັນລະ ຂະໜາດເບກກໍຍັງລາກເບກມາ. ລົດໃຫຍ່ຕຳມາລາກເບກ ລາກເບກ ລົດຮອນດ້າເວຟ 100 ກັບຫຼັງເລີຍ ລາກເປັນຮອຍລໍ້. ລົດທຳມະດາແລ້ວກໍລົດໃຫຍ່ແຫຼະຜິດ ຕາມ ຫາງສຽງເວົ້າຫຼາຍຄົນເນາະ ເວົ້າ ແຕ່ຜູ້ລົດໃຫຍ່ເພິ່ນກໍບໍ່ຢາກຍອມ ເພິ່ນກໍຢາກວ່າລົດເພິ່ນເສຍຫາຍ ເພິ່ນກໍຢາກໃຫ້ແປງເຮັດຊອກເຮັດສີແພງ. ເອົາ ເປັນກຳລັງໃຈໃຫ້ທັງສອງຝ່າຍເນາະ ໃຫ້ເຄຍກັນ ຕົກແຕກກັນ ເວົ້າໃຫ້ຖືກກັນເນາະ. ອຸບັດຕິເຫດໃຜກໍບໍ່ຢາກໃຫ້ເກີດເນາະ ຖ້າມັນເກີດຂຶ້ນແລ້ວກໍຫາທາງອອກແກ້ໄຂຊ່ວຍກັນເນາະ ທັງສອງຝ່າຍ. ສຸດທ້າຍສອງຄົນເພິ່ນກໍເຄຍກັນເອງເນາະ ເພິ່ນກໍຍອມ ລົດໃຫຍ່ກໍຍອມເສຍຍອມແປງໃຫ້ເຄິ່ງໜຶ່ງວ່າຊັ້ນເດ ແປງແຕ່ ຊື້ແຕ່ໂກບໜ້າໃຫ້ ສ່ວນກະຕາເອົາໄປແປງເອງ ເບັດເອງວ່າຊັ້ນເດ ໃຫ້ແກ້ໄຂໃຫ້ແຕ່ໂກບ ເພາະວ່າບໍ່ຢາກເອົາເຈົ້າໜ້າທີ່ມາເຄຍເນາະ ເພາະເດັກໆນ້ອຍໆກໍພໍເຄຍກັນໄດ້ ລົມກັນໄດ້ກໍຍອມກັນໄປ. ຖ້າຊິເອົາເຈົ້າໜ້າທີ່ມາ ຢ້ານເປັນເລື່ອງໃຫຍ່ເລື່ອງຍາວ ຊິບໍ່ຈົບ ຈະບໍ່ຈົບງ່າຍເນາະ. ສຸດທ້າຍກໍລົງເອີຍກັນໂດຍດີ ແຍກຍ້າຍໄປຄົນລະທາງ ຍອມຮັບຍອມແປງ ຊ່ວຍກັນຄົນລະເຄິ່ງ. ການສັນຈອນຂັບຂີ່ ລະມັດລະວັງຊ່ວຍກັນເດີພີ່ນ້ອງ ໄປມາ ຄ່ອຍໄປຄ່ອຍມາ ເພາະວ່າທາງເພິ່ນກໍຍັງເຮັດຢູ່ເນາະ ຍັງຕັນຖອກຕັນທາງ ມີແນວກີດຂວາງຢູ່. ໄມ້ແຫກມານທາງໃໝ່ໄວແທ້ເນາະ ຂະໜາດວ່າລົດແລ່ນບໍ່ທັນຫຼາຍເດ້ນີ້ ຄັນລົດແລ່ນຫຼາຍນີ້ຈັກຊິເປັນຈັ່ງໃດນີ້ ບຶນບັນບຶນບັນນະ. ທັນໄດ້ເປີດໃຫ້ແລ່ນເຕັມທີ່ ກະເຫດການບໍ່ຄາດຄິດເນາະ ມາແບບກະທັນຫັນເນາະ ຕ່າງຄົນຕ່າງກະບໍ່ຢາກໃຫ້ເກີດເຫດການແບບນີ້ເນາະ. ທາງເພິ່ນກະເຮັດໃໝ່ແລ້ວເນາະ ກະມີສິ່ງກີດຂວາງທາງໜ້າແດ່ ກະໄປມາຍາກ ແລ່ນໄວກະລະມັດລະວັງແດ່ເດີທຸກຄົນ ການສັນຈອນໄປມາ ເພາະວ່າທາງເພິ່ນກະຍັງເຮັດບໍ່ສົມບູນ. ສຸດທ້າຍກໍຂອບໃຈທຸກຄົນເດີທີ່ເຂົ້າມາຮັບຊົມຄລິບ ຂອບໃຈທຸກເລີບທຸກໄລ ຂອບໃຈທຸກຄອມເມັນ ຝາກຊ່ອງນ້ອຍໆແດ່ເດີທຸກຄົນ. ສຳລັບຄລິບນີ້ ບາຍບາຍ.